າຍດີ ສະບາຍດີເນາະ. ຄລິບວິດີໂອນີ້ແອດມິນຈະມາແນະນຳວິທີແກ້ໄຂເນາະ ຜູ້ໃດທີ່ລືມວາລີ 24 ກຳເນາະ ເພື່ອເຂົ້າສູ່ລະບົບກະເປົາ PI ໂຕນີ້ເນາະ ຄືໂຕນີ້ເນາະ. ຜູ້ໃດທີ່ບໍ່ສາມາດເຂົ້າເນາະ ສ້າງວາລີແລ້ວເນາະ ແຕ່ວ່າບໍ່ໄດ້ເກັບມ້ຽນໄວ້ເນາະ ຢູ່ໃນຂໍ້ທີ 6 ໂຕນີ້ເນາະ. ຖ້າຂອງຜູ້ໃດແບບນີ້ ແຕ່ວ່າລືມວາລີກໍສາມາດແກ້ໄຂໄດ້ເນາະ ຢືນຢັນເປັນສີຂຽວແບບນີ້ເນາະ ແຕ່ລືມວາລີກໍສາມາດແກ້ໄຂໄດ້ເນາະ ຫຼືວ່າຜູ້ໃດທີ່ຍັງບໍ່ທັນຢືນຢັນຂໍ້ທີ 6 ແຕ່ວ່າລືມວາລີກໍສາມາດແກ້ໄຂໄດ້ເນາະ. ຫຼືຂອງຜູ້ໃດເນາະ ຍັງບໍ່ທັນຢືນຢັນ ຍັງເປັນລັກສະນະເປັນສີເທົາໆແບບນີ້ເນາະ ກໍສາມາດແກ້ໄຂໄດ້ເນາະ. ໃຫ້ເຮົາໄປເບິ່ງເນາະ ຢູ່ໃນຂໍ້ທີ 3 ກ່ອນເນາະ ເຮົາຈະສັງເກດເຫັນເນາະ ທີ່ຢູ່ກະເປົາມັນຈະເປັນແບບນີ້ເນາະ GCW6X ທີ່ຢູ່ມັນຈະເປັນແບບນີ້ເນາະ ແຕ່ລະທີ່ຢູ່ຂອງແຕ່ລະຄົນມັນຈະແຕກຕ່າງກັນເນາະ. ໃຫ້ເຮົາໄປຂໍ້ທີ 2 ກ່ອນເນາະ ຂໍ້ໂຕນີ້ເນາະ ໃຫ້ເຮົາໄປສ້າງກະເປົາກ່ອນ ກົດເຂົ້າໄປເລີຍເນາະ. ເມື່ອກົດເຂົ້າໄປມັນຈະເດ້ງໄປທີ່ບຣາວເຊີ PI ເນາະ. ມັນຈະເດ້ງມາຢູ່ໜ້າຫຼັກແບບນີ້ເນາະ. ຢູ່ໃນໜ້າຫຼັກມັນຈະເປັນແບບນີ້ເນາະ. ໃຫ້ເຮົາໄປທີ່ກະເປົາວອລເລັດໂຕນີ້ເນາະ ເປັນຮູບກະເປົາໂຕນີ້ເນາະ ກົດເຂົ້າໄປເລີຍ. ແລ້ວມັນຈະເດ້ງແບບນີ້ເນາະ. ຖ້າເຮົາມີວາລີ ເຮົາຈື່ວາລີແລ້ວ ໃຫ້ວາງໃສ່ນີ້ເຂົ້າເທິງກະເປົາຂອງເຮົາເນາະ ທີ່ເຮົາສ້າງແລ້ວ. ຖ້າເຮົາລືມເນາະ ໃຫ້ເຮົາສັງເກດມັນຈະມີຕົວໜັງສືນີ້ເນາະ ຄຸນສາມາດສ້າງກະເປົາໃໝ່ໄດ້ຢູ່ນີ້ເນາະ ໃຫ້ກົດເຂົ້າໄປເລີຍ. ມັນຈະເດ້ງແບບນີ້ເນາະ ແລ້ວໃຫ້ໄປບ່ອນນີ້ອີກເນາະ ຄຳວ່າສ້າງກະເປົາໃໝ່ໂຕນີ້ເນາະ ເຂົ້າໄປເລີຍ. ສັນຍານມັນຈະຊ້າເນາະ. ເມື່ອກົດສ້າງກະເປົາແລ້ວ ມັນຈະເດ້ງມາແບບນີ້ເນາະ ໃຫ້ກົດຄັດລອກໂຕນີ້ເນາະ ຄັດລອກຢູ່ນີ້ເນາະ ແລ້ວກົດໄປບ່ອນນີ້ອີກເນາະ. ເມື່ອເຮົາຄັດລອກສຳເລັດແລ້ວ ໃຫ້ໄປບ່ອນຄຳວ່າສະແດງທາງເລືອກໂຕນີ້ເນາະ ແລ້ວກໍຄັດລອກເມື່ອກີ້ກໍໄດ້ແລ້ວເນາະ. ເຮົາບໍ່ໝັ້ນໃຈວ່າໄດ້ບໍ່ໄດ້ ໃຫ້ຄັດລອກໂຕນີ້ອີກເນາະ ແລ້ວເຮົາສາມາດສ້າງລາຍນິ້ວມືເພື່ອເຂົ້າສູ່ລະບົບກໍໄດ້ເນາະ. ຄັດລອກອີກເນາະ ແລ້ວໄປບ່ອນນີ້ເນາະ ฉัນໄດ້ບັນທຶກລະຫັດຜ່ານແລ້ວເນາະ ປຸ່ມໂຕນີ້ເນາະ ກົດເຂົ້າໄປເລີຍ. ແລ້ວໃຫ້ເຮົາວາງວາລີໂຕເມື່ອກີ້ເນາະ ຕົວຄັດລອກ ກົດຄ້າງໄວ້ແລ້ວກໍວາງເລີຍ. ວາລີໂຕນີ້ແອດມິນຈະແນະນຳໃຫ້ຈົດໄວ້ດີໆເນາະ ຫຼືວ່າຈົດວ່າມ້ຽນໄວ້ບ່ອນໂນ້ດບ່ອນໃດກໍໄດ້ເນາະ ມ້ຽນໄວ້ສອງສາມບ່ອນ. ຍົກຕົວຢ່າງ ຖ້າເຮົາລືມໄປລຶບໂຕນີ້ໂຕໜຶ່ງ ເຮົາກໍບໍ່ສາມາດເຂົ້າສູ່ໄດ້ເນາະ. ຈົດໄວ້ໃນປຶ້ມແດ່ ແລ້ວກໍມ້ຽນໄວ້ຕາມໂທລະສັບ ແຄປຈໍໄວ້ກໍແຮ່ງດີເນາະ. ຖ້າເຮົາລືມໂຕນີ້ ຖືວ່າຫຼຽນທີ່ຢູ່ໃນກະເປົາຂອງເຮົາມັນຈະສູນຫາຍເນາະ. ຖ້າເຮົາລືມວາລີໂຕນີ້ເນາະ ເຂົາໂອນເມນເນັດ ເຂົາໂອນຍ້າຍຫຼຽນຂອງເຮົາໄປຢູ່ໃນກະເປົາເກົ່າເນາະ ເຮົາສ້າງກະເປົາໃໝ່ ຫຼຽນໂຕນັ້ນຈະສູນຫາຍເນາະ ມັນຈະສ້າງກະເປົາໃໝ່ຂຶ້ນມາຢູ່ໃນລະບົບຂອງເຮົາເນາະ ເປັນກະເປົາໃໝ່ໃນ ກະເປົາໂຕໃໝ່ຢູ່ໃນລະບົບ PI ຂອງເຮົາເນາະ. ໃຫ້ເຮົາຈົດໄວ້ ຈື່ໄວ້ເດີ ແລ້ວກໍປົດລັອກດ້ວຍລະຫັດຜ່ານໂຕນີ້ເນາະ ຫຼືວ່າເຮົາປົດລັອກດ້ວຍລາຍນິ້ວມືກໍໄດ້ເນາະ. ຖ້າເຮົາສ້າງເມື່ອກີ້ເນາະ ເຮົາບໍ່ສ້າງກໍປົດລັອກດ້ວຍລະຫັດຜ່ານໂຕນີ້ ກົດປົດລັອກເລີຍ. ໂຕນີ້ເຮົາກົດປິດເລີຍ ແລ້ວມັນຈະສ້າງທີ່ຢູ່ໃໝ່ແບບນີ້ເນາະ ເປັນກະເປົາໃໝ່ຂອງເຮົາເນາະ. ເຮົາຄັດລອກໂຕນີ້ສົ່ງ ຍົກຕົວຢ່າງ ໝູ່ຈະໂອນຫຼຽນໄປໃຫ້ເຮົາເນາະ ເຮົາຄັດລອກໂຕນີ້ສົ່ງໃຫ້ໝູ່ ແລ້ວໝູ່ໂອນຫຼຽນມາໃຫ້ເຮົາເນາະ. ຍົກຕົວຢ່າງຕອນເຮົາຊື້ຂາຍເນາະ ໃຫ້ກົດດຳເນີນງານຕໍ່ເລີຍ. ແລ້ວມັນຈະເດ້ງແບບນີ້ເນາະ ລັກສະນະກະເປົາຂອງເຮົາເນາະ. ຖ້າເຂົາໂອນຫຼຽນມາຈະກົດຢູ່ນີ້ເນາະ ເວລາເຂົາເປີດໂອນເມນເນັດເນາະ ຍອດຄົງເຫຼືອສາມາດໃຊ້ເນາະ ທັງໝົດມັນຢູ່ທີ່ນີ້ເນາະ. ແລະຍອດຄົງເຫຼືອໂຕນີ້ແມ່ນໂຕເຮົາບໍ່ໄດ້ລັອກ ຖ້າເຮົາລັອກໄວ້ມັນຈະ ຫຼຽນມັນຈະຢູ່ບ່ອນນີ້ເນາະ ຢູ່ຈຸດເທິງໂຕນີ້. ໂຕທີ່ເຮົາບໍ່ໄດ້ລັອກສາມາດໃຊ້ງານໄດ້ ມັນຈະຢູ່ບ່ອນນີ້ເນາະ ຈຸດລຸ່ມນີ້. ແລ້ວມັນໄປເບິ່ງນີ້ ມັນຈະມີກະເປົາທົດລອງເນາະ ມັນຈະມີສອງກະເປົາເນາະ ແບບນີ້ເນາະ. ເຮົາສາມາດເຂົ້າໄປເບິ່ງເຄືອຂ່າຍທົດສອບກໍໄດ້ ມັນຈະຢູ່ທີ່ 100 Pi ເນາະ ຫຼືວ່າ PI ໂຕນີ້ເນາະ. ແລ້ວໃຫ້ກົດກັບເລີຍ ທີ່ຢູ່ເມື່ອກີ້ໃຫ້ເຮົາຈື່ໄວ້ເດີ ມ້ຽນໄວ້ດີໆ. ແລ້ວກັບໄປຢູ່ແອັບ Pi ໂຕນີ້ເນາະ ໃຫ້ເຮົາໄປຢູ່ໃນຂໍ້ທີ 3 ເນາະ ໄປປ່ຽນທີ່ຢູ່ໂຕນີ້ເນາະ. ເຮົາສັງເກດເຫັນເນາະ ໂຕ ຕົວແມ່ນໂຕເກົ່າ ໂຕທີ່ວາລີບໍ່ສາມາດເຂົ້າເຖິງໄດ້ໂຕນີ້ເນາະ. ເຮົາລືມໃຫ້ເຮົາກົດເຂົ້າອີກໂຕນີ້ ກົດມັນຈະເດ້ງເອງເນາະ. ກົດເຂົ້າໄປເລີຍ ແລ້ວໄປວາງວາລີທີ່ເຮົາສ້າງໄວ້ເມື່ອກີ້ເນາະ. ແລ້ວຢືນຢັນກະເປົາຂອງຄຸນໂຕນີ້ເນາະ ກົດບ່ອນນີ້ ມັນຈະປ່ຽນທີ່ຢູ່ໃໝ່ເນາະ ສ້າງກະເປົາໃຫ້ເຮົາໃໝ່ເນາະ. ເວລາເຮົາເຂົ້າກະເປົາຂອງເຮົາ ເອົາວາລີໂຕນີ້ວາງ ແລ້ວກໍເຂົ້າເຖິງກະເປົາຂອງເຮົາເນາະ. ມັນຈະເດ້ງມາແບບນີ້ເນາະ. ແອດມິນກໍບໍ່ໄດ້ເກັ່ງປານໃດເນາະພາສາອັງກິດ ແລ້ວກົດດຳເນີນງານຕໍ່ເລີຍ. ແລ້ວມັນຈະເດ້ງມາແບບນີ້ເນາະ ມັນຈະສ້າງທີ່ ປ່ຽນທີ່ຢູ່ໂຕນີ້ເນາະ ຄືໂຕເມື່ອກີ້ມັນຈະປ່ຽນອີກເນາະ ແລ້ວກົດດຳເນີນງານຕໍ່ເລີຍ. ໂຕນີ້ມັນຈະເປັນເຄື່ອງທົດສອບເນາະ ມັນຈະຢູ່ທີ່ 100 ພາຍເນາະ ຄົງເຫຼືອໃຊ້ໄດ້ 79.99 ເນາະ. ແລ້ວສະຫຼັບໄປເປັນກະເປົາຈິງຂອງເຮົາເນາະ. ມັນຈະຢືນຢັນທີ່ຢູ່ໂຕນີ້ເນາະ. ໂຕເມື່ອກີ້ແມ່ນ GC ເນາະ ໂຕນີ້ມັນຈະປ່ຽນເປັນ GB ແລ້ວເນາະ ກະເປົາໃໝ່ໂຕທີ່ເຮົາສ້າງເນາະ ແລ້ວກົດກັບເລີຍ. ເຮົາກົດກັບມັນຈະເດ້ງແບບນີ້ເນາະ ມັນຈະປ່ຽນທີ່ຢູ່ໂຕນີ້ ເວລາຫຼຽນໂຕນີ້ເຮົາສາມາດໂອນຍ້າຍໄດ້ເນາະ ມັນຈະໂອນໃຫ້ເຮົາໂດຍອັດຕະໂນມັດໄປໂຕທີ່ຢູ່ກະເປົາຂອງເຮົາໂຕນີ້ເນາະ. ເຮົາສັງເກດຈະເຫັນເນາະ ໂຕເມື່ອກີ້ແມ່ນ GC6 ມັນຍັງໂຕເມື່ອກີ້ເນາະ ດຽວນີ້ມັນປ່ຽນແລ້ວເນາະ. ແລ້ວເລື່ອນຂຶ້ນອີກເນາະ ໄປຂໍ້ທີຫົກເນາະ ເມື່ອກີ້ມັນຈະເປັນສີຟ້າແລ້ວເນາະ. ແລ້ວປ່ຽນທີ່ຢູ່ໃໝ່ ປ່ຽນໂຕນັ້ນ ໂຕວາລີໃໝ່ເນາະ ມັນຈະເດ້ງເປັນສີເທົາໆແບບນີ້ອີກເນາະ ໃຫ້ເຮົາກົດເຂົ້າໄປເລີຍ. ມັນຈະເດ້ງແບບນີ້ເນາະ ຄຸນຕ້ອງລໍອີກ 24 ຊົ່ວໂມງ ຈາກການຢືນຢັນກະເປົາເງິນຂອງຄຸນເສຍກ່ອນ ຈຶ່ງສາມາດລົງນາມຮັບນາມໂທເຄັນໄດ້. ໂປດຕວດສອບໃຫ້ແນ່ໃຈວ່າຄຸນໄດ້ເກັບມ້ຽນລະຫັດຂອງກະເປົາຂອງຄຸນໄວ້ຢ່າງປອດໄພເນາະ. ໂຕນີ້ມັນຈະແຈ້ງເຕືອນໃຫ້ເຮົາລໍຖ້າອີກພາຍໃນ 1 ວັນເນາະ ຫຼືວ່າ 24 ຊົ່ວໂມງເນາະ ຈຶ່ງສາມາດເຂົ້າໄປຢືນຢັນວາລີໄດ້ເນາະ. ໃຫ້ເຮົາກົດຍອມຮັບເລີຍ ແລ້ວຖ້າເນາະ ຖ້າຈົນຄົບ 24 ຊົ່ວໂມງເນາະ ຫຼືວ່າ 1 ມື້ເນາະ ໃຫ້ເຮົາເຂົ້າໄປບ່ອນນີ້ອີກເນາະ. ແອດມິນຈະຕັດຕໍ່ເປັນວັນຖັດໄປເລີຍເນາະ. ໃນເມື່ອເຮົາລໍເນາະ ເຮົາລໍຈົນໝົດໂຕກຳນົດ ໂຕເຂົາກຳນົດ 24 ຊົ່ວໂມງເນາະ ຫຼືວ່າ 1 ວັນຖັດໄປເນາະ ໃຫ້ເຮົາເຂົ້າໄປໃນຂໍ້ທີຫົກເລີຍເນາະ ຄຳວ່າໂອນຍ້າຍເມັນເນັດໂຕນີ້ເນາະ ເຂົ້າໄປເລີຍ. ແລ້ວມັນຈະເດ້ງມາເປັນຟອມແບບນີ້ເນາະ ເປັນການເຊັນສັນຍາລົງທີ່ຢູ່ເນາະ ໃຫ້ເຮົາເລື່ອນຂຶ້ນຕິກໆເນາະ ແລ້ວມັນຈະເຫັນຄຳວ່າຍອມຮັບໂຕນີ້ເນາະ ກົດຍອມຮັບເລີຍ. ແລ້ວໃຫ້ເຮົາວາງວາລີ 24 ຄຳເນາະ ຫຼືວ່າກະແຈເນາະ ໂຕທີ່ເຮົາສ້າງກະເປົາໃໝ່ເນາະ ໃຫ້ເຮົາໄປເອົາວາລີໂຕເຮົາສ້າງເລີຍເນາະ ໃຫ້ຄັດລອກມາເລີຍ ແລ້ວໄປວາງໃສ່ເນາະ ເປັນການຢືນຢັນທີ່ຢູ່ກະເປົາເນາະ ແລ້ວກົດລົງລາຍເຊັນໂຕນີ້ເນາະ ກົດລົງລາຍເຊັນເລີຍ. ມັນຈະເດ້ງມາແບບນີ້ເນາະ ຄຸນໄດ້ທຳສຳເລັດແລ້ວເນາະ ຍິນດີດ້ວຍ ເຮົາໄດ້ຮັບຂໍ້ຕົກລົງໃນການຮັບໂທເຄັນອົງກອນຂອງຄຸນແລ້ວ ຄຸນຈະໄດ້ຖືກເພີ່ມລົງໃນຄິວການໂອນຍ້າຍຫຼຽນໂດຍອັດຕະໂນມັດເນາະ. ມັນຈະມີສ່ຳນີ້ເນາະ ໃຫ້ກົດເຂົ້າໃຈແລ້ວໂຕນີ້ເນາະ ແລ້ວມັນຈະສ້າງທີ່ຢູ່ໃໝ່ໃຫ້ເຮົາແບບນີ້ເນາະ ແລ້ວກັບໄປເບິ່ງເນາະ ວ່າມັນຈະຕົງກັນບໍ່ເນາະ ໂຕນີ້ເນາະ ຢູ່ໃນຂໍ້ໂຕນີ້ເນາະ ຂໍ້ທີສາມນີ້ເນາະ ທີ່ຢູ່ເນາະ ມັນຈະຄ້າຍຄືກັນເນາະ ມັນຈະເປັນອັນດຽວກັນເນາະ. ຍົກຕົວຢ່າງວາລີເນາະ ແອດມິນຈະແນະນຳລາຍລະອຽດເພີ່ມເຕີມເນາະ. ວາລີໂຕນີ້ກໍຄືປຽບທຽບເໝືອນເປັນລູກກະແຈເນາະ ຫຼຽນເປັນເງິນຂອງເຮົາໄວ້ໃນຮີບເນາະ. ຖ້າເຮົາເຮັດກະແຈເຮົາເສຍ ຖືວ່າເຮົາສ້າງເອົາໃໝ່ ຖືວ່າຮີບໂຕເກົ່າຫັ້ນເຮົາຈະຖິ້ມເນາະ ເຮົາຈະເອົາຮີບໂຕໃໝ່ ຊື້ ເຮັດເປັນຮີບໂຕໃໝ່ມາເນາະ. ຮີບໃໝ່ມາເຮົາຈະມີລູກກະແຈຫັ້ນ ເພື່ອໄຂເອົາຂອງທີ່ເຮົາໄວ້ໃນຫັ້ນເນາະ. ຖ້າເຮົາລືມວາລີໂຕນີ້ ມັນຈະປຽບທຽບກັບການເຮົາເຮັດລູກກະແຈຫາຍເນາະ ເຮົາບໍ່ສາມາດເຂົ້າເຖິງໂຕນັ້ນໄດ້ເນາະ. ແລ້ວໃນຂໍ້ທີຫົກ ມັນຈະເດ້ງເປັນສີຂຽວແບບນີ້ເນາະ. ແລ້ວຂັ້ນຕອນການຢືນຢັນຂໍ້ທີເຈັດນີ້ ແອດມິນຈະເຮັດເປັນວິດີໂອເນາະ ແປະລິງຢູ່ລຸ່ມວິດີໂອໂຕນີ້ເນາະ.